ສະບາຍດີທ່ານຜູ້ຊົມ, ມື້ນີ້ຄຳພອງຊິພາທ່ານຜູ້ຊົມໄປຫາເລາະຂຸດຂີ້ລໍນຳທາງປ່າເນາະ. ນີ້ກໍພາທ່ານຜູ້ຊົມມາເບິ່ງການຂຸດຂີ້ລໍ ການທຳມາຫາກິນບ້ານເຮົາເນາະ. ຫາກິນແບບທຳມະຊາດ ແບບບ້ານນອກບ້ານນາໝູ່ເຮົານີ້ແຫຼະ. ຂຸດຢູ່ປ່າຢູ່ດົງ. ໂອ້ ໄດ້ສອງພຸ້ນ. ໄດ້ສອງ ໂອ້. ຕົວລູກໄດ້ສອງເດີ ຂີ້ເດີ ຕົວແມ່ກໍຕົວຜູ້. ຖືວ່າຫຼາຍຄົນໄດ້ມາມື້ນີ້ ປະມານຢູ່ເຈັດຄົນ. ເບິ່ງກັນວ່າເພິ່ນຊິໄດ້ບໍ່ ຂຸດນີ້. ໂອ້ ເດ້ ມາເບິ່ງນຳກັນ ໄດ້ແລ້ວບໍ່? ໂອ້ ແກງເຫັດບໍ່? ເພິ່ນເຫັນຜັກຕິ້ວອ່ອນ ເພິ່ນກະເກັບເລີຍເນາະ. ກິນພັນກິໂລເນາະ. ພໍດີເພິ່ນວ່າເອົາເມືອກິນກັບພັນກິໂລ ເພາະວ່າຢູ່ເຂດບ້ານຂອງຄຳພອງບໍ່ມີຜັກຕິ້ວໃດ ໄກເດ້ ອອກມາຫາເອົານີ້ກະ ແຕ່ນີ້ກະມານີ້ກະຍັງໄກເຕີບແລ້ວນີ້ ປະມານຢູ່ 7-8 ກິໂລແມັດແລ້ວນີ້ ອອກມາຫາຂຸດກິໂລນີ້. ກິໂລກໍບໍ່ຫຼາຍປານໃດພີ່ນ້ອງເອີຍ ຍ່າງຊອກເອົາ ບໍ່. ໄປຂຸດຕໍ່. ຂຸດນຳປ່ານຳດົງ ເບິ່ງຫຼານຂຸດ. ຍັງຂາດບໍ່? ຍັງເນາະ. ໂອ້ໂຫ ຈັກໂຕ? ສອງ. ໂອ້ໂຫ ໂອ້ ເດ້ ເດ້ ເຫັນແລ້ວ. ໂອ້ ໄດ້ສອງອີ່ຫຼີເວີຍ. ໂອ້ຍ ຄວາຍລະເວີຍ. ເຫັນຕິ ເດ້. ອໍ ໂອ້ເນາະ. ໄດ້ຈັກໂຕແລ້ວເວີຍ? ໄດ້ແລ້ວບໍ່ 30 ນີ້? ອັນນີ້ອ້າຍເພິ່ນ ມື້ນີ້ພາກັນມາຂຸດກິລໍ ຕີເຂົ້າແລ້ວມື້ເຊົ້ານີ້ເດ້ ກໍມັນໄດ້ແລ້ວ. ຖີຊີວິດບ້ານເຮົາ ແລ້ວໄຮ່ແລ້ວນາ ມາຫາຂຸດກິລໍ ຫາເຫັດ ຍາມເຫັດກໍໄດ້. ນະ ເລາະເບິ່ງອີກ. ຄືຄາຮາກໄມ້ເນາະ ຕຳຕຶກຕຶກ. ໄດ້ແຫຼະ. ຕົວນີ້ຊິເລິກຫຼືຊິຕື້ນ? ສອງໂຕເຮີ້ຍ. ອັນສອງຮູແມ່ນສອງໂຕບໍ່? ໂອ້ ອໍ ຟອງເອງກໍເປັນໄຂ້ຫວັດ ປາກບໍ່ຢາກອອກແລ້ວນີ້. ໂອ້ຍ ຂີ້ເກັບເວີຍ. ໂອ້ ຂີ້ເກັບ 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 ຂີ້ເກັບ. ໄດ້ເລີຍ. ໝານ ໝານ ໝານ. ປາໄມ່ກິດໄມ່ຫັກເວີຍ. ປ່ຽນອອກແຫຼະ. ເຫັນບໍ່? ບໍ່ເຫັນ. ໂອ້ ຈິລໍຮ້ອງໃນຂອງ. ເຕັມຂອງແລ້ວບໍ່? ລະວັງແຕ່ຂີ້ເຂັບເດີ. ຢ້ານວ່າຢູ່ດອກ. ນີ້ພີ່ນ້ອງເອີຍ ຄວາຍຈິລໍເດີນີ້ເດີ ນີ້ ຄວາຍຈິລໍ ມັນຢູ່ໃນພື້ນດິນພຸ້ນ. ຍັງຢູ່ ໂອ້ ເລິກເລີຍ ຂາດແລ້ວ. ຂາດແລ້ວ. ໄປ. ເຮີ້ຍ ອັນນັ້ນເຫັນຢູ່ບໍ່? ຕື່ນບໍ່? ໄດ້ແລ້ວ ຕື່ນເນາະ. ໂຕຕື່ນກໍຕື່ນພີ່ນ້ອງເອີຍ ໂຕເລິກກໍເລິກອີ່ຫຼີ ກິລໍນີ້ກະ. ໄປ ເລາະອອກ. ໄດ້ແລ້ວ ເລາະຕໍ່ ຄວາຍໜຶ່ງ. ແລ້ວກະດິນອ່ອນ ໄດ້ແລ້ວ. ເມື່ອຍແລ້ວ ບໍ່ທັນໄດ້ພໍ 20-30 ໂຕ ເມື່ອຍແລ້ວ. ໄປ ຍ່າງອອກເມືອ. ໄປ ກັບບ່ອນພັກບາດນີ້ ສວຍແລ້ວເດ້. ມາລວມຍອດບາດນີ້ ລວມຍອດໄດ້ຫຼາຍປານໃດອັນນີ້ເບິ່ງ. ໂອ້ ໄດ້ຫຼາຍເຕີບພຸ້ນນີ້ກະ. ໃສ່ໝົດນີ້ ເບິ່ງແດ່ ສັ່ນເລີຍຢູ່. ໂອ້ ເທົ່າໃດນີ້ເກົ້າ ໄດ້ບໍ່ 100? 100 ຈັກ ຂອງນ້ອຍ ນີ້ກໍຫຼາຍເຕີບເດີ. ໂອ້ໂຫ ແໜ້ນແອກໆເລີຍໂລດ. ຜູ້ນີ້ໄດ້ຫຼາຍເດີ ຜູ້ນີ້ເດີ. ແມ່ນ. ຜູ້ນີ້ໄດ້ຫຼາຍເດີ. ຈຸດຈີ່ກໍປານນີ້ ຈຸດຈີ່ກໍປານນີ້. ລວມແລ້ວກໍຜູ້ໄດ້ຜູ້ບໍ່ໄດ້ເນາະ ຈິລໍກໍໄດ້.